ນີ້ເຮົາມາທຳຄລິບອີກຄລິບໜຶ່ງເນາະ. ຄລິບນີ້ຈະ ອັນນີ້ແມ່ນກິ່ງໂທມເນາະ ກິ່ງໂທມ. ອັນນີ້ເປັນການກຽມດິນ ການປູກພືດຜັກໃນຊ່ວງລະດູຝົນ. ນີ້ເຮົາໄຖເນາະ ເຮົາໄຖແລ້ວເຮົາກໍເອົາແກບມາໃສ່ເນາະ ເອົາແກບ ເອົາມູນສັດມາໃສ່ ແລ້ວເຮົາກໍມາພວນເນາະ ພວນດິນ ຂຸດໜານ. ຕົວນີ້ນີ້ເປັນການຂຸດໜານຍົກຮ່ອງເນາະ ຍາມຝົນຈະຖືກ ຝົນຕົກໜັກເນາະ ຈະມີຝົນຫຼາຍ ຈັ່ງຊັ້ນເຮົາຈຶ່ງຍົກໜານຂຶ້ນສູງເນາະ ສູງຢູ່ປະມານ 20 ເຊັນເນາະ ເຮັດໜານສູງຂຶ້ນ 20 ເຊັນເນາະ ແລ້ວຊິເຮັດຮ່ອງ ຮ່ອງນີ້ຈະເປັນຮ່ອງລະບາຍນ້ຳ ເວລາຝົນຕົກນ້ຳຈະໄຫຼອອກນີ້ເນາະ. ອ້ອມໆຮອບສວນເຮົາຈະມີຮ່ອງອ້ອມໝົດ ເພື່ອລະບາຍນ້ຳລົງມາເນາະ ລົງໄປທີ່ກາງນາເນາະ ນ້ຳຈະລົງກາງນາ. ເພາະວ່າການເຮັດຕົວນີ້ນີ້ຈະສະດວກເນາະ ໃນການປູກພືດ ເຮົາຈະປູກພືດຊະນິດອື່ນ. ອັນນີ້ເປັນໄກ່ ໄກ່ທີ່ລ້ຽງໄກ່ນ້ອຍເນາະ ອັນນີ້ຫາກໍບໍ່ທັນຮອດເດືອນເນາະ ເອົາມາລ້ຽງຢູ່ໃນຄອກໂດຍການໃສ່ແກບຮອງພື້ນເນາະ. ອັນນີ້ເປັນເປັດໄກ່ທີ່ໃຫຍ່ແລ້ວ ເຮົາລ້ຽງຢູ່ນອກ ຈະມີຄອກໜຶ່ງຕ່າງຫາກຂອງມັນ. ມື້ນີ້ເຮົາມາເຈີຕົ້ນໝາກມີ້ ແລະ ໝາກຂະໜູນເນາະ ທີ່ອອກລູກອອກໝາກດົກຂະໜາດ ດົກຫຼາຍ ດົກຫຼາຍ ອອກລູກອອກໝາກຫຼາຍ ແຕ່ເຈົ້າຂອງສວນບໍ່ໄດ້ຕັດແຕ່ງເນາະ ເຮັດໃຫ້ມັນເກີດໝາກໜ້ອຍ. ເຈົ້າຂອງສວນເພິ່ນວ່າ ໃຜມາວ່າ ເຮັດແນວໃດກໍໄດ້ໃຫ້ມັນໄດ້ແນວພັນຂອງໝາກມີ້ ຫຼື ໝາກຂະໜູນຕົ້ນນີ້ ໝາກມີ້ ໝາກຂະໜູນຕົ້ນນີ້ອອກເຕັມເລີຍເນາະ ອອກທຸກສ່ວນຂອງຕົ້ນເນາະ ແຕ່ລະກິ່ງ ແຕ່ລະກິ່ງເຕັມໝົດເນາະ. ແຕ່ຕົ້ນນີ້ ຢູ່ຕີນນີ້ອອກໝົດ ຕີນຕົ້ນ. ເຮົາຈະຈັດໃຫ້ມື້ນີ້ເນາະ ຈັດໃຫ້ຢູ່ສອງວິທີໃນການເອົາແນວພັນໝາກມີ້ ຫຼື ໝາກຂະໜູນຕົ້ນນີ້ເນາະ. ວິທີທີໜຶ່ງ ກໍຄືການທາບເນາະ ຈະທາບເອົາກິ່ງມັນເນາະ. ວິທີທີສອງ ກຽມເບົ້າມັນ ຂຸຍໝາກພ້າວ ເຮົາຊິມາກ້ານເອົາກິ່ງມັນເຊັ່ນດຽວກັນເນາະ. ຊັ້ນເຮົາມາເບິ່ງວິທີການເຮັດເລີຍເນາະ. ກິ່ງທີ່ກະໂດດຂຶ້ນເນາະ ທາບເອົາສອງກິ່ງ.